ບາຍດີທຸກຄົນ, ມື້ນີ້ມີເມນູວັນຢຸດມາແນະນຳ, ນັ້ນກໍຄືຕີນໄກ່ດອງ. ພໍດີມື້ນີ້ສັ່ງນ້ຳດອງມາຈາກສະໃພ້ຈີນເນາະ, ກໍເລີຍຊິມາລອງເຮັດເບິ່ງ. ອັນນີ້ກໍຄັ້ງແລກຄືກັນ. ຫຼັງຈາກທີ່ໄດ້ຕີນໄກ່ມາ, ຂ້ອຍກໍຊິມາລ້າງທຳຄວາມສະອາດ ແລ້ວກໍມາຕັດເລັບອີ່ຫຍັງຕ່າງໆມັນ. ຂ້ອຍຈະຕັດເປັນຕອນປະມານສ່ຳນີ້ເນາະ. ຫຼັງຈາກນັ້ນກໍມາຕົ້ມ, ໃຊ້ເວລາຕົ້ມຕີນໄກ່ປະມານ 30 ນາທີ. ເຄື່ອງຄຽງກໍຈະມີປະມານນີ້ເນາະ. ຫຼັງຈາກທີ່ຕົ້ມຕີນໄກ່ໄດ້ແລ້ວ ກໍຊິມາລ້າງອີກ, ລ້າງນ້ຳອີກປະມານສອງສາມຮອບ ເພາະວ່າບໍ່ຢາກໃຫ້ມັນຄາວ. ແລ້ວກໍມາໃສ່ກ່ອງກຽມດອງ. ນີ້ເລີຍ, ເຮົາກໍຈະໃສ່ເຄື່ອງທີ່ເຮົາກຽມໄວ້ໃສ່ລົງໄປໝົດເລີຍ. ຫຼັງຈາກນັ້ນ ກ່ອນທີ່ເຮົາຊິໃສ່ນ້ຳດອງຫັ້ນນະ, ເຮົາຕ້ອງມາສັ່ນໆກ່ອນ ເພາະວ່າມັນຈະແຍກຊັ້ນກັນຢູ່ເນາະ. ແລ້ວກໍຈະມາເທໃສ່ເລີຍ ງ່າຍໆ. ແຕ່ວ່າຈະໃສ່ໄປໜ້ອຍໜຶ່ງເນາະ ເພາະວ່າເພິ່ນວ່ານ້ຳດອງຂອງເພິ່ນຫັ້ນນະ ເຂັ້ມຂຸ້ນແຮງ, ກໍເລີຍວ່າລອງໃສ່ໄປໜ້ອຍໜຶ່ງກ່ອນ. ພາກໄປກໍຫິວໄປ. ແຕ່ວ່າລອງຊິມໄປແລ້ວຮູ້ສຶກວ່າແຊບ, ບໍ່ຕ້ອງປຸງຫຍັງເພີ່ມເລີຍ. ຫຼັງຈາກທີ່ເຮັດແລ້ວ ແລ້ວກະເກັບໃສ່ໃນຕູ້ເຢັນ. ເຮົາຈະໃຊ້ເວລາດອງໄປທັງໝົດປະມານມື້ໜຶ່ງເນາະ.